ສະບາຍດີເນາະ ໝົດທຸກຄົນເນາະ. ມື້ນີ້ແມ່ນວັນທີ 30 ເດືອນ 9 ປີ 2016 ເຊິ່ງເປັນວັນທີ່ມີເຫດການໜຶ່ງເນາະ ທີ່ເກີດຂຶ້ນໃນເມືອງຂອງຂ້ອຍ, ເຊິ່ງເມືອງຂອງຂ້ອຍກໍແມ່ນເມືອງວຽງຄຳ ແຂວງຫຼວງພະບາງ. ເຫດການຄັ້ງນີ້ມັນເປັນເຫດການທີ່ເຮັດໃຫ້ເກີດຄວາມເສຍຫາຍຢ່າງໃຫຍ່ຫຼວງກ່ຽວກັບເມືອງຂອງຂ້ອຍ. ໃນຕອນເຊົ້າຂອງວັນທີ 30 ນັ້ນເອງ ແລ້ວກໍມີນັກຮຽນກໍໄດ້ເດີນທາງໄປຮຽນຕາມປົກກະຕິ, ເຊິ່ງການໄປໂຮງຮຽນຄັ້ງນັ້ນກໍຕ້ອງໄດ້ຂ້າມຂົວອູ່ ເຊິ່ງເປັນຂົວທີ່ຂ້າມນ້ຳແສງຕັ້ງແຕ່ບ້ານໄປຮອດໂຮງຮຽນ. ໃນຂະນະທີ່ນັກຮຽນກຳລັງຂ້າມຂົວນັ້ນເອງ, ຂົວອູ່ທີ່ໃຊ້ງານເນາະ ເປັນເວລາຫຼາຍປີເນາະ ກໍເລີຍຫັກ ສາຍຂົວອູ່ກໍເລີຍຂາດ ເຮັດໃຫ້ນັກຮຽນທີ່ກຳລັງຍ່າງໄປໂຮງຮຽນນັ້ນ ແລ້ວກໍເລີຍຕົກລົງສູ່ແມ່ນ້ຳ. ເຫດການຄັ້ງນີ້ເຮັດໃຫ້ຫຼາຍຄົນບາດເຈັບ ແລ້ວກໍສອງຄົນ ນັກຮຽນສອງຄົນໄດ້ເສຍຊີວິດ. ເຊິ່ງຂ້າພະເຈົ້າກໍໄດ້ທຳຄລິບຢູທູບນີ້ຂຶ້ນມາເພື່ອໃຫ້ທຸກຄົນມີຄວາມຄິດເຫັນແນວໃດກໍຊ່ວຍບອກກັນແດ່ເດີ. ເຄີຍຫຼິ້ນຂີ້ຕົມ ເຄີຍງົມຫອຍກີ້ ນ້ອງລືມແລ້ວຕິ ຄວາມຮັກທີ່ຢູ່ບ້ານນາ. ເຄີຍກິນແກງຫອຍ ລາບກ້ອຍ ມົດແດງແກງປ່າ ປົນຂຽດກິນກັບໜໍ່ຂ່າ ຢູ່ບ້ານນາອ້າຍຈຳບໍ່ລືມ. ຢູ່ນາປ້າສົມ ຫຼິ້ນຕົມກັບອ້າຍ ເຮັດຄວາຍຊົນຄວາຍກັບນ້ອງເມື່ອຍາມຟ້າຄຶ້ມ. ເຄີຍລອຍຫຼິ້ນໜອງ ປີງຈ້ຳນ້ອງຮ້ອງໄຫ້ຢືນຊຶ້ງ ອະດີດຄວາມຮັກຄັ້ງໜຶ່ງ ຄິດຄະນຶງເມື່ອຄາວເຍົາໄວ. ບັດນີ້ຫາຍຈາກ ພັດພາກໄປຄົນລະບ່ອນ ຫົວໃຈອາວອນ ເມື່ອຕອນຈາກຈັນເລໄລ. ເດືອນ 3 ເດືອນ 4 ບຸນເຂົ້າຈີ່ ໂອຍມ່ວນແທ້ໃດ ຢູ່ຫົວນາກໍເວົ້າຮ້ອງໄຫ້ ຢາກກັບໄປບ້ານນາຂອງເຮົາ. ເຈົ້າໄປຢູ່ໃສ ຂໍໃຫ້ຕິດຕໍ່ ນັດກັນເມື່ອພໍ ງານບຸນບັ້ງໄຟບ້ານເຮົາ. ອ້າຍກະຊິເມືອ ນ້ອງກະໃຫ້ເມືອ ພໍ້ກັນຄືເກົ່າ ຢູ່ຮ່ວມວ່າບ້ານນາຄອຍເຈົ້າ ຖິ່ນລຳເນົາ ເມື່ອຄາວຍັງນ້ອຍ. ບັດນີ້ຫາຍຈາກ ພັດພາກໄປຄົນລະບ່ອນ ຫົວໃຈອາວອນ ເມື່ອຕອນຈາກຈັນເລໄລ. ດືອນສາມເດືອນສີ່ ບຸນເຂົ້າຈີ່ ໂອ້ຍ ມ່ວນແທ້ໃດ ຢູ່ຫົວນາກໍເວົ້າຮ້ອງໄຫ້ ຢາກກັບໄປບ້ານນາຂອງເຮົາ. ເຈົ້າໄປຢູ່ໃສ ຂໍໃຫ້ຕິດຕໍ່ ນັດກັນເມື່ອພໍ ງານບຸນບັ້ງໄຟບ້ານເຮົາ ອ້າຍກະຊິເມືອ ນ້ອງກະໃຫ້ເມືອພໍ້ກັນຄືເກົ່າ ຢູ່ຮ່ວມວ່າບ້ານນາຄອຍເຈົ້າ.